ເນາະ ພີ່ນ້ອງເອີຍ. ຕອນນີ້ກໍມາເປີດພາບຢູ່ບ້ານນ້ອງໃໝ່ ຫຼືວ່ານ້ອງນ້ອຍ ບ້ານຕະກຳ ເມືອງທ່າແຕງ ແຂວງເຊກອງເນາະ. ກໍບ່າວຕູນກໍບໍ່ໄດ້ໄປຫາທາງນ້ອງບອງເພິ່ນ ເພາະວ່າຍັງຄະລຳ ໄປຫາບໍ່ໄດ້ ມີແຕ່ບ່າວນົງເພິ່ນໄປ ພີ່ນ້ອງເອີຍ. ກໍແຕ່ບ່າວຕູນກັບບ່າວເຈັບກໍລັດມາທາງນີ້ເລີຍ ຊິມາເບິ່ງເຮືອນນ້ອງໃໝ່ກັບນ້ອງນ້ອຍ ເພາະວ່າເມື່ອວານນີ້ທາງນ້ອງເພິ່ນວ່າ ມື້ນີ້ຊ່າງເພິ່ນມາດຳເນີນງານ ແມ່ນບໍ່ ບ່າວເຈັບ? ໂດຍ. ເພິ່ນມາດຳເນີນງານ ແລ້ວກໍຊິມາເບິ່ງວ່າເປັນຈັ່ງໃດ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມາດົນແລ້ວບໍ່? ດົນແລ້ວ ແຕ່ 12 ໂມງພຸ້ນ. ແຕ່ 12 ໂມງ. ມາຫຍັງ? ມາອັບເດດ ມາອັບເດດນ້ອງເພິ່ນແດ່ ແລ້ວກໍມາເອົາງົບມາໃຫ້ນ້ອງເພິ່ນແດ່. ໂອ້ ເປັນສະພານບຸນບໍ່? ຕື່ນແລ້ວເດ້ບັດນີ້. ຄັ້ງແລກ ຄັ້ງແລກຂອງ ຄັ້ງແລກຫວາ? ແມ່ນ ທີ່ວ່າໄດ້ຮັບທຶນ ດີໃຈນຳ ດີໃຈນຳ ເພິ່ນ. ແມ່ນ ດີໃຈນຳ. ກໍຕື່ນເຕັ້ນໄດ໋ ຈົນເວົ້າຜິດເວົ້າຖືກພຸ້ນແຫຼະ. ເພິ່ນສົ່ງເງິນເທົ່າໃດ? ເທົ່າໃດລະ? ຖືກຢູ່ 2700. 2700 ບາດ 2700. ຄິດວ່າດອນ ກຳລັງຊິຂໍນ້ຳມັນລົດແດ່ 2,000 ຫຼາຍດອນ. 2700 ກະເຂົາຕັດອີກເດ້ 100 ປາຍ 100 ແມ່ນໆ 100 ເຂົາຕັດ. ແມ່ນ ໆ ຕັດຫຼາຍນະ ຕັດຫຼາຍແທ້. 3 ເປີເຊັນ 3 ເປີເຊັນບໍ່? ນັ້ນແຫຼະ ຍັງວ່າ ກໍເລີຍເປັນງົບຂອງນ້ອງເພິ່ນ ງົບຊື້ຫຍັງ? ຊື້ຢາປົວນ້ອງເພິ່ນ. ໂອ້ ຊື້ຢານ້ອງໃໝ່ນີ້ບໍ່? ແມ່ນ. ເພິ່ນເປັນຖ່າຍຫຍັງ ຖ່າຍຫຍັງ ຖ່າຍອອກເລືອດເນາະ ເປັນເລືອດນຳເດ້. ພະຍາດຫຍັງລະ ເຮົາຜູ້ຊາຍບໍ່ຮູ້ ບໍ່ແມ່ນຖາມສອດນະ. ມົດລູກຜູ້ຍິງສອງຂອດ ອັກເສບມົດລູກ. ແມ່ນ. ບໍ່ແມ່ນມົດລູກອັກເສບ ອັກເສບເດ້ ຄືນີ້ວ່າ ສອງຂອດ. ອັກເສບສອງຂອດ. ນ້ອງເພິ່ນວ່າເວລາ ນ້ອງເພິ່ນບໍ່ຮູ້ເດ້ ເພາະວ່າເພິ່ນກໍບໍ່ຮູ້ລາຍລະອຽດ. ປົກກະຕິແລ້ວ ມີປະສົບການເນາະ. ເປັນເບິດບໍ່ຜູ້ຍິງແບບນັ້ນ? ກະບໍ່ ເອົາຕົງໆເນາະ. ໂດຍ ກະຢາກຄູ່ຄົນໃດ໋. ບໍ່ຕ້ອງອາຍດອກ ເລື່ອງທຳມະຊາດ ທຳມະຊາດ. ເພາະວ່າຫຼັກໆແຮງ ເພາະວ່ານ້ອງເພິ່ນກະມັກອົດຍ່ຽວ ເພິ່ນວ່າຫັ້ນ ເວລາທີ່ວ່າປວດເບົາແລ້ວມັກອົດ ມັກອົດ. ແມ່ນ ຖ້າວ່າມັກອົດແລ້ວມັນກະເກີດອາການຈັ່ງຊັ້ນໃດ໋. ມັນບໍ່ຕ່າງຈາກຜູ້ຊາຍໃນເວົ້າຄຸມເຂີເນາະ. ແມ່ນ ຜູ້ຊາຍຄືກັນນັ້ນແຫຼະ ຄັນເຈົ້າອົດແມ່ ກໍຮູ້ສຶກຄືກັນນັ້ນແຫຼະ. ມັນໜ່ວງມັນແສບ. ຖ້າເວລາໜ່ວງແສບມັນດົນແລ້ວ ເຮົາບໍ່ມີຢູກຢາກິນເດ້. ມັນກະເປັນບັດນີ້ຫັ້ນ ເປັນເລືອດ. ໂອເຄ ຈັ່ງໃດເຮືອນຊານບ້ານຊ່ອງຮອດໃສແລ້ວມື້ນີ້ ເພິ່ນໄດ້ມາດຳເນີນຢູ່ບໍ່? ມາ. ຊ່າງມາຢູ່ບໍ່? ມາ. ກໍຄືເຫັນຢູ່ວ່າເພິ່ນວ່າມື້ນີ້ແຫຼະ. ຍັງ. ດຽວຈັກໜ້ອຍຊິລອງ ໂອ້ ມາເບິ່ງບໍ່? ລົມເບິ່ງ. ເອີ້ນຊ່າງບໍ່ມາຄຸຍຢູ່ນີ້ບໍ່? ຢູ່ພຸ້ນ ແມ່ນ ຄົນຢາກຫຼາຍແດ່. ໄດ້ຢູ່. ໄດ້ບໍ່? ໄດ້. ມາຖາມ ອັນນີ້ບໍ່ຊ່າງ? ໂດຍ. ບໍ່ແມ່ນພໍ່ນັ້ນບໍ່? ລາວຍັງປ່ວຍຢູ່. ໂອ້ ພໍ່ນັ້ນຍັງປ່ວຍຢູ່. ເພິ່ນຍັງບໍ່ສະບາຍ ຢູ່ນ້ຳໂກ. ດຽວນີ້ນີ້ຍັງສົ່ງນ້ຳເນາະ. ອັນນັ້ນເດ້ ເອື້ອຍນິດເດ້? ໂອ້ ເອື້ອຍນິດໄປໄຕ້ພຸ້ນມື້ນີ້. ໂອ້ ໄປລົດຫຸ່ນ ໄປຮ້ອງເພງ ບຸນວັດພູ. ໄປບຸນວັດພູ. ໂອ້ ຄັ້ງແລກຂອງຊີວິດເພິ່ນ ເພິ່ນວ່າມື້ນີ້ ຄັ້ງແລກ. ນ້ອງນັ້ນບໍ່ມີຄັ້ງແລກວັດພູ ບໍ່ເຄີຍໄປຈັກເທື່ອ. ຄືກັນເດ້ ບໍ່ເຄີຍໄປ. ເຮົາເຄີຍມີລຸ້ນຢູ່ຊ່ວງນັ້ນ ໄປນີ້ ເຂົາເອົາເງິນໃຫ້ຍັງບໍ່ໄປ. ໂອ້ ຊ່ວງນັ້ນ ແຕ່ວ່າຕອນນີ້ນີ້ໄປຟຣີ. ໄປຟຣີກໍບໍ່ໄປ. ແມ່ນ ຕອນນັ້ນ. ດຽວນີ້ເດ້? ຢາກໄປ ຢາກໄປຄືກັນໄດ໋ນີ້ ແຕ່ວ່າເຮົາ ເງື່ອນໄຂເຮົາມັນບໍ່ມີນະ ຊິໄປຈັ່ງໃດຄືນະ. ໄປຫາຊ່າງເພິ່ນ ແລ້ວກໍຊິຖາມເພິ່ນ ເພິ່ນເຮັດຫຍັງແດ່ມື້ນີ້? ເພິ່ນໄດ້ເຮັດຫຍັງແດ່? ບໍ່ໄດ້ເຮັດບໍ່? ກຳລັງເພິ່ນມາມື້ໜຶ່ງນີ້. ເພິ່ນກຳລັງມາ? ແມ່ນ. ກຳລັງຊິກົບໄມ້ ພໍດີເພິ່ນຊິກົບໄມ້ ແຕ່ວ່າ ບໍ່ໄດ້ເອົາຫຍັງມາເນາະ ບໍ່ເຈັບເນາະ ບໍ່ໄດ້ຊື້ນ້ຳດື່ມໃຫ້ທາງຊ່າງເພິ່ນ. ເອົາໄວ້ ມື້ໜ້າກໍໄດ້ ເພາະວ່າເພິ່ນກໍກຳລັງມາມື້ນີ້. ບໍ່ທັນໄດ້ນັ້ນດອກ. ສະແດງວ່າເຄື່ອງນີ້ມັນຄົບເບິດແລ້ວເນາະ? ຍັງບໍ່? ຍັງ. ຍັງເບິດ. ອັນໃດທີ່ຍັງບໍ່ທັນໄດ້ຄົບ? ມີແຕ່ເທົ່ານີ້ແຫຼະ. ຢູ່ໃສພໍ່ນ້ອງ? ໄດ້ໆ ກະຊິຖາມວ່າ ຕົວໃດແດ່ທີ່ບໍ່ທັນມີ? ແຕ່ເພິ່ນວ່າມື້ນັ້ນຫັ້ນມີແຕ່ເຊີລາເນາະ ແຕ່ວ່າເຊີລານີ້ບ່າວເຈັບຈັດການຮຽບຮ້ອຍ. ຍັງ. ຍັງບໍ່? ບໍ່ແມ່ນບໍ່ນີ້? ບໍ່ ມັນບໍ່ທັນຄົບນີ້. ຍັງ ອັນນີ້ເຮົາບໍ່ໄດ້ຊື້ເດ້. ຍັງບໍ່ທັນໄດ້ຊື້ຫວາ? ບາໂປ້ຕິ? ມີບໍ່ງົບໂຊລາແລ້ວ? ບໍ່ມີ. ຮະ? ຍັງ ຍັງບໍ່ທັນມີເນາະ. ຖ້າເບິ່ງນຳຜູ້ໃຫຍ່ນຳທາງອື່ນກ່ອນ ຄັນບໍ່ມີກະດຽວວ່າກັນ. ທາງຜູ້ໃຫຍ່ເພິ່ນວ່າຈັ່ງຊັ້ນບໍ່? ແມ່ນ ໃຫ້ ບໍ່ ຜູ້ໃຫຍ່ ມີແຕ່ເຮົາຫັ້ນແຫຼະຖ້າເບິ່ງ ບາງທີມີກັບໃນບໍ່ຕູນອັບເດດ ບາງທີມີທາງບໍ່ຕູນແດ່. ທາງເຮົາຊິວ່ານຳຫຼັງກໍໄດ້. ກໍບໍ່ຮູ້ຊິອັບເດດແລ້ວພີ່ນ້ອງເອີຍ ກໍປະມານນີ້. ໂຊລາກໍມີແຕ່ປະມານຈັກຕັບຫັ້ນ? ມື້ນັ້ນເກົ້າຕັບເນາະ ບໍ່ມີ ເກົ້າຕັບ. ໂອ້ຍ ຍັງຫຼາຍຕັບເຕີບເນາະ. ໃຜຊື້? ເຮືອນຫຼັງນີ້ປະມານ 30 ປາຍກວ່າຕັບ. ບໍ່ໂກ ເຮົາຄິດວ່າລາວຊິຊື້ບານປະຕູ ລາວຊື້ອັນນີ້ກ່ອນນະ. ບາງເທື່ອຈຸດປະສົງຜູ້ໃຫຍ່ເພິ່ນອັນນັ້ນເດ້ ບາງເທື່ອຈຸດປະສົງຜູ້ໃຫຍ່ເພິ່ນໂອນເງິນມາ ເອົາ ລູກໄປຊື້ໂຊລາເດີ ໄດ້ເທົ່າໃດເອົາເທົ່ານັ້ນ ສົມມຸດເນາະ ເພິ່ນກໍຊື້ຕາມນັ້ນ. ແລ້ວເຮົາບໍ່ຮູ້ນະ ເຮົາຈຶ່ງເວົ້າ. ກໍບໍ່ຮູ້ຊິອັບເດດອີ່ຫຍັງພີ່ນ້ອງເອີຍ ກໍທາງຊ່າງເພິ່ນກໍຍັງບໍ່ທັນໄດ້ເຮັດ ກໍມີແຕ່ປະມານນີ້ ຂໍ້ມູນກໍທາງໄມ້ໂຊລາບໍ່ທັນພໍ ໄມ້ຕົງນີ້ພໍບໍ່? ໄມ້ລູກຕັງຫັ້ນນະ ໄມ້ລູກຕັງຕາມເບິ່ງແລ້ວ ມີແຕ່ວ່າໃຫ້ ກໍຄືຊິພໍຢູ່ຕາມນັ້ນ ໃຫ້ຊ່າງເພິ່ນເຮັດຕາມຂັ້ນຕອນ ຂັ້ນຕອນ ເທື່ອລະໜ້ອຍ ເທື່ອລະໜ້ອຍ ດຽວວ່າກັນ ບໍ່ຄົບອີ່ຫຍັງຈຶ່ງເບິ່ງນຳກັນ. ໄປຖາມເພິ່ນກັນກໍໄດ້ ເພາະວ່າຄືໄດ້ຍິນວ່າເຮັດງວດນີ້ ຄືວ່າເພິ່ນຊິສ້າງໃໝ່ຢູ່ບໍ່ ນ້ອງໃໝ່ ຄືວ່າຊັ້ນບໍ່ ເພິ່ນວ່າ ສ້າງໃໝ່ ແນວໃດສ້າງໃໝ່? ຈ້າງໃໝ່ ກະຈ້າງ ແມ່ນ. ຈ້າງອີກເທື່ອໃໝ່ ຍົກໃໝ່ອີກບັດນີ້ ແມ່ນວິດເດ້ ເພາະວ່າວິດຕົວເກົ່າ ວິດແລ້ວ ຕົວຍົກນະ ເພາະວ່າເຮົາຈ້າງເປັນງວດ ມື້ນັ້ນເທົ່າໃດລະ ເທົ່າໃດນ້ອງໃໝ່ ຈ້າງຄ່າສ້າງ? ຈ້າງບໍ່ສ້າງນະ? ຈ້າງ ຈ້າງບໍ່? ຈ້າງ. ທີແລກກະຄືເພິ່ນວ່າໄດ້ວ່າແບບ ເອີ້ນວ່າຈະໄດ້ແບບຮັກແພງກັນເນາະ. ແມ່ນ. ຄັນຊິວ່າເລື່ອງຈ້າງມັນຕ້ອງແພງກວ່າຫັ້ນ. ແມ່ນ. ແຕ່ເວົ້າເລື່ອງວ່າ ປະເດັນໜຶ່ງກະຄືເຮົາວ່າແບບຊ່ວຍເຫຼືອກັນຫັ້ນນະ. ໂອ້ ຈ້າງຊ່ວຍເຫຼືອ. ແມ່ນ ຈ້າງຊ່ວຍເຫຼືອ ລາຄາກໍບໍ່ຢາກແພງ. ທີ່ຈິງລະ 7 ລ້ານສ່ຳນີ້ ຈ້າງຊ່ວຍເຫຼືອ ແບບສະໄຕແດງເນາະ. ແມ່ນ. ແບບສະໄຕແດງ. ແມ່ນ. ຈ້າງຊ່ວຍເຫຼືອ. ແມ່ນ. ຖ້າເປັນຈ້າງອັນນັ້ນມັນແພງ. ໂອເຄເດ້ ສ່ຳນີ້ 7 ລ້ານນີ້ ຂໍຈ້າງເລີຍ ແຕ່ນັບແຕ່ຍົກ ນັບແຕ່ກຸດພຸ້ນ ຄາຫຼັງຄອ ຂໍຈ້າງ ເຂົາຊ່ອຍອີ່ຫຼີ ສ່ຳນີ້ເຂົາຊ່ອຍອະ. ແຕ່ບາງເຂົາອີກໃສ່ຍົກສອງອີກກະ ເພິ່ນກໍເວົ້າລາຄາໃໝ່ອີກ ຫາກແຕ່ວ່າເຮົາກໍບໍ່ແນ່ໃຈວ່າຊິຢູ່ໃນລາຄາໃດ ມີແຕ່ວ່າເຮົາໄປຖາມເພິ່ນກ່ອນ. ຊິຫຼຸດລົງກວ່າເກົ່າ. ຫຼຸດກວ່າເກົ່າບໍ່? ແມ່ນ. ເພາະວ່າໜ້າວຽກກະຫຼຸດລົງຫຼາຍເນາະ. ມັນບໍ່ຄືເຮົາເຮັດຢູ່ເທິງນະ ຢູ່ເທິງມັນຍາກເດ້. ຢູ່ນີ້ມີແຕ່ເຊື້ອລາກະສອງມື້ ສາມມື້ເນາະ ຊ້າສຸດ. ຄັນໄມ້ຄົບນີ້ຕັ້ງອັນນັ້ນເຊື້ອລາກ ຕັ້ງວົງກົບກ່ອນ. ແຕ່ວ່ານະປັດຈຸບັນນີ້ຕາມເບິ່ງນີ້ແມ່ນວົງກົບກັບບານນີ້ບໍ່ທັນມີ. ວົງກົບນີ້ມີແລ້ວ. ວົງກົບມີແລ້ວ. ແມ່ນ. ບານ ບານຍັງ. ບານຍັງ. ມີຈັກວົງ? ມີຈັກວົງລວມທັງໝົດເລີຍ? ປ່ອງອຽມ ສາມ ມີສາມ. ປ່ອງອຽມສາມ ປະຕູ ໃຫຍ່ ສາມ ວົງກົບໃຫຍ່ສອງ. ສອງບໍ່? ສອງບໍ່? ສາມ ສາມ ທີ່ຊໍຫ້ອງນອນ ແຕ່ວ່າ ປະຕູສອງບໍ່? ຄັນຊໍຫ້ອງນອນກໍແມ່ນສາມ ປະຕູນອກໜຶ່ງເດ້ ປະຕູໃນສອງ. ແມ່ນ ນັ້ນກໍສາມ. ຄັນຊັ້ນທັງໝົດນີ້ມີຫົກເນາະ. ແມ່ນ. ມີຫົກວົງ ແລ້ວກະເທົ່າໃດ? ເກົ້າບານ. ເກົ້າບານ. ບານຄູ່ ແຕ່ວ່າປ່ອງອຽມ ບານຄູ່ ໜຶ່ງ ເກົ້າບານ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ສະແດງວ່າຍັງແຕ່ບານເນາະ ບໍ່ມີເນາະ. ວົງກົບມີແລ້ວ. ມັນຕ້ອງແທກອັນນີ້ເລີຍ ໄປ ມີງົບແລ້ວໄປເຮັດໃຫ້ເຂົາເຮັດ. ຖ້າໄປຊື້ຢູ່ຫັ້ນເລີຍມັນງ່າຍເບິດ ເຮົາເລືອກແລ້ວມັນເຂົ້າກັນ ຄົບແລ້ວມັນຕັ້ງ. ແລ້ວກະລູກຕັງ ລູກຕັງໃນຕາມເບິ່ງໜ້າຈະພໍຢູ່. ລູກຕັງນີ້ພໍແລ້ວ ທີ່ຂາດແທ້ໆຕອນນີ້ກໍຄືບານກັບ ໄມ້ເຊລາ. ໄມ້ເຊລາ ໄມ້ເຊລາມີແລ້ວເກົ້າ ເຮືອນຫຼັງນີ້ປະມານຢູ່ 30 ປາຍ 30 ປາຍ 35 ໄດ້ເນາະ. ສ່ຳ 35 36 ນັ້ນແຫຼະ ສ່ຳເຮືອນນ້ອງບອງຄືກັນເດ້. ແຕ່ວ່າໂຕນີ້ມັນຊິອ້ອມນອກ. ມັນບໍ່ໄດ້ຫຼຸດລື່ນຫຼາຍປານໃດ ກໍສ່ຳໆນັ້ນແຫຼະ. ຄ້າຍຄືນ້ອງຫານ. ປະມານນີ້ແຫຼະ ນ້ອງຫານ. ມີແຕ່ປະມານນັ້ນພີ່ນ້ອງເອີຍ ກໍບໍ່ໄດ້ມີອີ່ຫຍັງຄວາມຄືບໜ້າ ບໍ່ຮູ້ຊິອັບເດດອີ່ຫຍັງ. ກໍຕໍ່ມາເບິ່ງເຮືອນນ້ອງສຸລັດອີກ ຖ່າຍແລ້ວຖ່າຍອີກພີ່ນ້ອງເອີຍ. ນີ້. ປົກກະຕິທີມງານເຮົາຖ່າຍກະກາງຄືນ ບໍ່ສູ່ເຫັນແດ່. ນີ້ຊິຖາມເຈົ້າຖິ່ນເລີຍ ຊິຖາມເຈົ້າຖິ່ນນີ້ ຊິຖາມເຈົ້າຖິ່ນນະ ເຈົ້າຖິ່ນຊິຖາມ ເພາະວ່າບ່າວຕູນຢາກຖາມພໍ່ແມ່ຂອງນ້ອງສຸລັດນະ ແຕ່ບໍ່ເຄີຍເຫັນຈັກເທື່ອ. ໂດຍ. ມາຍາມໃດກໍບໍ່ເຫັນ. ຖາມນ້ອງສຸລັດວ່າ ພໍ່ແມ່ໄປໃສ ຄືບໍ່ເຫັນມາ? ໄປຮັບຈ້າງ ບໍ່ທັນມາ. ອ້າວ ເຮົາກໍຢາກຖາມແບບປະມານວ່າ ສິ່ງທີ່ນ້ອງເວົ້າມາມັນຄວາມຈິງບໍ່? ແບບເລື່ອງທຸກ ໂດຍ ເລື່ອງຍາກຫັ້ນນະ ເປັນແນວໃດ? ແລະເພິ່ນເຮັດອີ່ຫຍັງແດ່ ຄືແບບວ່າມັນທຸກແຮງອີ່ຫຼີຫັ້ນນະ. ໂດຍ. ແລ້ວຊິຖາມເຈົ້າຖິ່ນນີ້ ຕອບສ່ຳຊິຕອບໄດ້ເດີ. ໂດຍ. ຢູ່ນີ້ດົນແລ້ວເນາະ? ດົນເລີຍ. ເຫັນເຮືອນນີ້ຕັ້ງແຕ່ເກີດມາບໍ່ ຫຼືວ່າ ແມ່ນ ໃຫຍ່ມາ? ເຫັນບໍ່ເພິ່ນຕອນສ້າງເຮືອນນີ້? ທີແລກເພິ່ນສ້າງກໍ ຄັນຊິວ່າແບບແຕ່ຄາວ ແມ່ນປີ 95 ນີ້ເພິ່ນຍັງສ້າງເລີຍເດ້. ໂອ້ ແຕ່ປີ 95 ບໍ່ເຮືອນນີ້? ຍັງປະມານນັ້ນເດ້. ປາດ 95 ນີ້ປີປົດປ່ອຍເດ້. ແມ່ນ. 95 ບໍ່ແມ່ນ 75 ປົດປ່ອຍນະ. 75 ປົດປ່ອຍ. 31 ປີແລ້ວ. 75 ເພາະວ່າຊ່ວງນັ້ນກໍອາຍຸເອື້ອຍປະມານຢູ່ 6 ປີ. 6 ປີ. ໂອ້ ເອື້ອຍ 6 ປີວ່າຕອນນັ້ນ. ແມ່ນ. ສະແດງວ່າ 37 ປີຕອນນີ້. ຟັງເພງພວກອັນ ບໍ່ຮອດຫັ້ນ 34 ວັນນະນ້ອຍບໍ່ ເພງ 33 34. ເອົ້າ ຕອນນັ້ນ ປະມານ 6 ປີ 6 ປີບໍ່ 20 ປີເນາະ. 95 96 9 ປີທີ່ວ່ານ້ອງນິດເພິ່ນເກີດ 95 ນ້ອງນິດເກີດ. ຄັນ 95 ນີ້ 31 ປີແລ້ວ. ແມ່ນ. ເຮືອນຫຼັງນີ້ 31 ບວກ 6 ເລີຍ ຄື 37 ແມ່ນບໍ່? ເອື້ອຍ 34 ປີ ປະມານ 6-7 ປີແຫຼະ ກໍບໍ່ແນ່ໃຈ ບໍ່ຈຳອາຍຸ ບໍ່ຄ່ອຍແມ່ນ. ບໍ່ຫົກກໍລະຫວ່າງເກົ້າແຫຼະ ມັນເປັນເລກຫົກກັບເລກເກົ້າ ມັນປິ່ນ ປະມານ 9 ປີນີ້ແຫຼະ. ໂອ້ ຄັນ 9 ປີ ໃຫ້ 34 ຊະ ບໍ່ຕ້ອງ 37. ບໍ່ຢາກເຖົ້າ. ຕົ້ນ ຕົ້ນ ບໍ່ສຳຄັນ ບໍ່ຢາກເຖົ້າເນາະ ບໍ່ສຳຄັນ. ແຕ່ວ່າເຮົາຢາກຮູ້ຊື່ວ່າດົນສ່ຳໃດ. ໂດຍ ດົນແທ້. ຢາກຮູ້ ຢາກຮູ້ເດີ ຢາກຮູ້ວ່າຄອບຄົວ ຫຼືວ່າພໍ່ແມ່ຂອງນ້ອງສຸລັດເພິ່ນ ໂດຍ ໂດຍພື້ນຖານແລ້ວເປັນຄົນແບບໃດ? ໂດຍ. ບາງເທື່ອວ່າຜູ້ໃຫຍ່ເພິ່ນເບິ່ງແລ້ວເພິ່ນຢາກຮູ້ວ່າ ເວົ້າງ່າຍໆຊະ ຖ້າເພິ່ນຊິຊ່ອຍ ເພິ່ນຕ້ອງຮູ້ວ່ານິໄສໃຈຄໍເປັນຄົນແນວໃດ. ຫຼືວ່າບໍ່ເຮັດວຽກ ອາຊີບການງານແບບເຮັດອີ່ຫຍັງ ຫຼືວ່າບໍ່ເຮັດວຽກເຮັດງານ ຫຼິ້ນຢາບ້າຢາອີ ແບບວ່າບໍ່ໄດ້ເຮັດວຽກເຮັດງານວ່າຊັ້ນຊະ ຈຶ່ງທຸກ. ໂດຍ. ອັນນ່າ ເພິ່ນກໍບໍ່ຢາກຊ່ອຍ ແຕ່ຖ້າເພິ່ນສູ້ວຽກສູ້ງານແລ້ວເພິ່ນທຸກ ບາງເທື່ອກໍມີຜູ້ໃຫຍ່ເພິ່ນອີ່ຕົນສົງສານ. ກໍເລີຍຢາກຖາມເອື້ອຍ ຫຼັກໆແລ້ວກໍ ຄົນແບບໃດ ເທົ່າທີ່ເອື້ອຍຮູ້ມາເນາະ ເທົ່າທີ່ເຈີມາ ເທົ່າທີ່ຮູ້ ແມ່ນ ຖືວ່າຄອບຄົວຂອງເພິ່ນນີ້ກະພົບບັນຫາຄວາມທຸກຍາກຫຼາຍ ແຕ່ລະມື້ມີແຕ່ໄປຮັບຈ້າງ. ຮັບຈ້າງບໍ່? ແມ່ນ ຮັບຈ້າງເປັນຫຼັກ. ຄັນວ່າຊິວ່າລວມແລ້ວກະດິນເຮັດດິນສ້າງນຳເຂົາກະບໍ່ມີ. ຍາມກົນເຜືອກກົນມັນກະໄປກົນ ເກັບກາເຟກະໄປເກັບ ຈັ່ງຊັ້ນ. ຍາມກ່ຽວເຂົ້າກ່ຽວນ້ຳກະໄປຮັບຈ້າງ ຫຼັກໆແມ່ນຮັບຈ້າງ. ສະແດງວ່ານີ້ຫາເຊົ້າກິນຄ່ຳ. ແມ່ນ. ອັນນີ້ຄືຊີວິດ ຊີວິດຈິງ ຊີວິດຈິງຂອງຄອບຄົວນ້ອງເພິ່ນ. ແມ່ນ. ແລະຢາກຮູ້ວ່າພໍ່ແມ່ຂອງນ້ອງເພິ່ນ ແລະ ຊິວ່າງ່າຍ ຜູ້ໃຫຍ່ຢູ່ໃນບ້ານນະນະ ຢູ່ໃນເຮືອນນີ້ ເປັນຄົນແບບໃດກັບສັງຄົມ? ດີ. ອັດທະຍາໄສດີ. ແມ່ນ. ຕາມທີ່ເຫັນ. ໂດຍ. ອັດທະຍາໄສດີ. ຄັນຊິວ່າເລື່ອງວ່າທາງພໍ່ນ້ອງສຸລັດເພິ່ນກະດີ ຄັນຊິວ່າໄປມົ້ວສຸມແນວບໍ່ດີ ບໍ່ແມ່ນ. ແຕ່ວ່າແຕ່ລະມື້ມາກະມີແຕ່ວ່າໄປຫາເຮັດວຽກເຮັດງານ. ຄືເຫັນແລ້ວເຮົາບໍ່ເຫັນຈັກເທື່ອ. ໂດຍ. ອັນນີ້ກໍຄືຈາກປາກຂອງເອື້ອຍໜູນາ. ໂດຍ. ຜູ້ທີ່ຢູ່ພື້ນທີ່ ຜູ້ທີ່ຢູ່ໃນວົງແວດອັນນີ້. ໂດຍ. ໃນບ້ານອັນນີ້ແຫຼະ ເພິ່ນຮູ້ເພິ່ນເຫັນຕັ້ງແຕ່ເລັກຕັ້ງແຕ່ນ້ອຍພຸ້ນແຫຼະ. ໂດຍ. ແຕ່ວ່າທັງນີ້ທັງນັ້ນ ທາງບ່າວຕູນເອງກໍຍັງບໍ່ກ້າຢືນຢັນວ່າຄົນນັ້ນເປັນຄົນດີອີ່ຫຼີ ເພາະວ່າເຮົາບໍ່ຮູ້ເດ້ ເຮົາບໍ່ເຫັນເດ້. ແຕ່ຖ້າມັນຊິດີກວ່ານັ້ນ ຖ້າພໍ່ນ້ອງເພິ່ນໄດ້ມາຄຸຍນຳກັນ ແລ້ວກໍໄດ້ຊິໄດ້ອັບເດດ ເພິ່ນເຮັດວຽກເຮັດງານຫຍັງ ຮັບຈ້າງແທ້ບໍ່ ຫຼືວ່າເຮັດແນວໃດ ໄດ້ເງິນມາເຮັດຫຍັງແດ່ ຊື້ຫຍັງແດ່ ອັນນີ້ມັນຈະດີ. ໂດຍ. ແຕ່ວ່າພໍ່ນ້ອງສ່ວນຫຼາຍບໍ່ໄດ້ຢູ່ບ້ານໄດ໋ພີ່ນ້ອງ ເພິ່ນດຸ ດຸ ແຕ່ວ່າດຸວຽກຄົນອື່ນນະ ບໍ່ແມ່ນວຽກຕົວເອງ. ແມ່ນ. ກໍບໍ່ໄດ້ລວຍ ແບບເຮົາໄປຮັບຈ້າງເຂົາເນາະ. ແມ່ນ. ໂດຍ. ເອົາລາຍວັນ ແບບດຸກັບວຽກຄົນອື່ນນະ ວຽກ ໂດຍ. ພໍ່ຈ້າງ. ແມ່ນ. ວຽກນາຍຈ້າງ ບໍ່ແມ່ນວຽກຕົວເອງ. ຄັນວຽກຕົວເອງດຸແນວນີ້ກໍໂອເຄ ແຕ່ວ່າ ໂດຍ ກໍບໍ່ຕິເພິ່ນ ເພາະວ່າເພິ່ນບໍ່ມີເດ້. ແມ່ນ. ບໍ່ມີ. ຮ້ອນນະ ຫຍັບມາເລີຍນະ ຮ້ອນ ຫຍັບມາເລີຍ ຮ້ອນ ຮ້ອນ. ເພາະວ່າເພິ່ນກໍບໍ່ມີນະ ບໍ່ມີ ຄືບ່າວຕູນເຄີຍຖາມສາວນິດແດ່ຕອນນັ້ນ. ໂດຍ. ກໍບໍ່ມີ ແຕ່ບໍ່ຮູ້ມື້ນີ້ເພິ່ນໄປໃສ ນ້ອງສຸລັດນີ້ ໄປໂຮງຮຽນບໍ່? ວັນທີຫຍັງ? ບໍ່ໄດ້ຮຽນຕິ ບໍ່ໄດ້ຮຽນ ຊ່ວງນີ້ພັກ ຄືວ່ານ້ອງເພິ່ນບໍ່ສະບາຍ. ນ້ອງຫຼ້າເພິ່ນ ນ້ອງຫຼ້າບໍ່ສະບາຍ. ແມ່ນ. ເອີ ໄດ້ຍິນຢູ່ມື້ວານນີ້ເພິ່ນວ່ານ້ອງຫຼ້າບໍ່ສະບາຍໄປໂຮງໝໍ. ກະເຫັນທາງພໍ່ແມ່ນ້ອງເພິ່ນກໍມາ ເພາະວ່ານ້ອງເພິ່ນບໍ່ສະບາຍເດ້. ກັນມາໝົດ. ທີແລກກໍປະພໍ່ເພິ່ນແລ້ວໄປຮັບຈ້າງ ແຕ່ວ່າມັນບໍ່ມີຜູ້ທີ່ວ່າພາໄປເດ້. ກໍເລີຍວ່າພາກັນມາໝົດບັດນີ້ຫັ້ນ. ແມ່ນບ້ານນີ້ບໍ່ ພໍ່ເພິ່ນມາກໍໄດ້. ໂດຍ ແລ້ວກໍທີມງານເຮົາຍັງບໍ່ໄດ້ໄປສອບຖາມພໍ່ບ້ານເດ້ ເພາະວ່າຍັງບໍ່ໄດ້ໄປສອບຖາມພໍ່ບ້ານ ເພາະວ່າທີມງານເຮົາຮູ້ຈັກຄົນພື້ນທີ່ຢູ່ແລ້ວ ກໍຄື ໂດຍ ສາວໜູນາ ສາວນິດ ບ່າວມິກ ບ່າວຊ້າຍ ຈາກໃນລະແວກນີ້. ເຮົາກໍເລີຍຖາມວ່າຢູ່ໃນບ້ານນີ້ຄົນໃດແດ່ທີ່ແບບມີຜູ້ທຸກຍາກ ຍາກໄຮ້ຫັ້ນນະ ເພື່ອວ່າເຮົາໄປອັບເດດ ແລະ ເພື່ອວ່າມີຜູ້ໃຫຍ່ ຫຼື FC ຢາກຈະຊ່ອຍຈັກເລັກຈັກນ້ອຍ. ໂດຍ. ກໍນີ້ແຫຼະ ສາວນິດມາຢືນຢັນວ່າທຸກຍາກອີ່ຫຼີ. ເອີ້ນໜູນາ. ເອີ ເອີ້ນໜູນາ ຫຼົງອີ່ຫຼີເດ້ ຫຼົງອີ່ຫຼີ ຫຼົງຕະຫຼອດເລີຍ. ເອີ ແຕ່ FC ກໍຍັງຄອມເມັນໄດ້ ສອງເອື້ອຍນີ້ກໍວ່າ ຍັງວ່າສາວນິດໄດ໋. ນັ້ນແຫຼະ ປະສອງສາວນິດກໍຍັງວ່າສາວໜູນາ. ນັ້ນແຫຼະ ສາວໜູນາ ພີ່ນ້ອງເອີຍ ຖ້າບ່າວຕູນໄລຟ໌ສົດຍາມໃດນີ້ ເພິ່ນມັກຈະເຂົ້າມາເບິ່ງ ທີ່ບໍ່ເຫັນແທ້ໆນີ້ ນີ້ບໍ່ມັກເຂົ້າມາເບິ່ງ. ເຂົາຈັ່ງໃດ ເຂົາໄປເມັ້ນ ແບບເຈົ້າຕອບສັນຍານບໍ່ດີ ໄປເມັ້ນອີກຫຼາຍເທື່ອ. ໂດຍ. ແຕ່ອັນນີ້ແຫຼະມັກເຂົ້າໄປເບິ່ງ. ເອີ ເຮົາກະດີໃຈແລ້ວເພິ່ນມາເບິ່ງ ເປັນຫ່ວງເປັນໃຍເດ້. ເຮົາກໍໄລຟ໌ສົດຄືກັນ ຊິໄລຟ໌ສົດ ໄລຟ໌ສົດຊ່ອງນ້ອຍເອົາ. ມີສອງຊ່ອງບໍ່? ແມ່ນ. ໂອເຄ ພີ່ນ້ອງເອີຍ ກະດຽວບ່າວຕູນຖືໂອກາດນີ້ເລີຍ ເພາະວ່າຊ່າງຢູ່ນີ້ເນາະ ເຮົາລອງສອບຖາມຊ່າງ ສົມມຸດວ່າສ້ອມແຊມເຮືອນນ້ອງສຸລັດນີ້ ສ້ອມແຊມແບບຮູບແບບເກົ່າເລີຍນີ້ ແບບເກົ່າເລີຍ ແລ້ວເຮົາແຕ່ສ້ອມແຊມ ເຮົາໃຊ້ໄມ້ປະມານເທົ່າໃດ ແລ້ວເຮົາມາໄລ່ເປັນເງິນປະມານເທົ່າໃດ ແລ້ວບວກກັບໄມ້ທີ່ນ້ອງເພິ່ນມີຢູ່ແລ້ວເນາະ. ໂດຍ. ຊິລອງໃຫ້ຊ່າງເພິ່ນມາເບິ່ງຫັ້ນນະ ເພາະວ່າເພິ່ນເປັນຊ່າງ ເພິ່ນຕ້ອງຮູ້ວ່າໄມ້ເທົ່າໃດເທົ່າໃດ ສາມາດໃຊ້ຢູ່ນີ້. ເອີ້ນຊ່າງໄດ້ບໍ່? ໄດ້. ເອີ້ນນະ. ຊື່ເພິ່ນ ອ້າຍມັກບໍ່? ແມ່ນບໍ່? ເອີ້ນເພິ່ນມາແດ່. ທຳອິດເຮົາກໍມາເບິ່ງອັນນີ້ວ່າຊິຊື້ໄມ້ເບິດຕົວນີ້ ບັດຂຶ້ນໄປຢູ່ເທິງແລ້ວ ມັນບໍ່ໄດ້ແລ້ວນີ້ ພີ່ນ້ອງເອີຍ ເບິ່ງ ໄມ້ຕົງອັນນີ້ກໍເອົາໄມ້ເສັ້ນໄຜ່ ໄມ້ໄຜ່ເນາະ ໄມ້ໄຜ່ ໄມ້ກົມ ເຈີ ເຮືອນນ້ອງເພິ່ນປະມານນີ້. ອັນນີ້ກໍຄືບໍ່ແມ່ນວ່າມີເດີພີ່ນ້ອງ ແຕ່ວ່າບ່າວຕູນຢາກຮູ້ຊື່ໆ ວ່າຖ້າສົມມຸດວ່າສ້ອມແຊມເຮືອນຫຼັງນີ້ໃຊ້ງົບປະມານເທົ່າໃດ ແລ້ວກໍໃຊ້ໄມ້. ສະບາຍດີ ຢູທູບເບີ. ໂດຍ ສະບາຍດີເດີພໍ່ເດີ. ສະບາຍດີ ສະບາຍດີ. ໂດຍ ຄືວ່າລູກຢາກຖາມ ຢາກສອບຖາມພໍ່ຜູ້ເປັນຊ່າງເນາະ. ແມ່ນ. ຊ່າງເນາະ ຊ່າງໄມ້. ແມ່ນ. ໂອເຄ. ຊ່າງໄມ້ຊ່າງປູນກໍໄດ້. ໂດຍ ຂໍອະນຸຍາດໄດ້. ຢາກຖາມວ່າ ສົມມຸດວ່າສ່ຳເຮືອນນ້ອງສຸລັດນີ້ ສ່ຳນີ້ແລະສ່ຳເກົ່ານີ້ເລີຍ ແລ້ວກໍບວກກັບໄມ້ເກົ່າຫັ້ນທີ່ມີ ແລ້ວກໍບວກໄມ້ກັບໄມ້ທີ່ມີຢູ່ໃນເຮືອນນີ້ ໂຕໃດໃຊ້ໄດ້ ສົມມຸດເນາະ. ສົມມຸດວ່າສ້ອມແຊມລວມກັບຫຼັງຄາຫຍັງເດ້ ສົມມຸດວ່າສ້ອມແຊມໃຊ້ໄມ້ຈັກໂຕ ໄມ້ເສັ້ນຕົງຈັກໂຕ ໄມ້ແປ້ນຈັກໂຕ ສົມມຸດນະ ໄມ້ລູກຕັງຈັກໂຕ ຕາມທີ່ພໍ່ເບິ່ງເຮືອນນ້ອງສຸລັດນີ້ ສົມມຸດ. ນ້ອງສຸລັດນີ້ບໍ່ ແຕ່ວ່າເຮົາບໍ່ທັນໄດ້ເຊັກເບິ່ງຄັກແນ່ເດີ ໂຕນີ້ ຢູທູບເບີ. ເອົາປະມານເອົາເລີຍ. ປະມານເອົາເລີຍເນາະ. ປະມານເກີນໆ ໜ້ອຍໜຶ່ງກໍໄດ້ ຕາມທີ່ ແຕ່ວ່າພໍ່ຄິດວ່າ ໂອເຄ ປະມານ 20 ໂຕ ພໍໄລ່ 22 ເລີຍກໍໄດ້. ແປ້ນແອມນີ້ຕົກຢູ່ໃນປະມານ 100 ປາຍແລ້ວ ຄັນແປ້ນແອມນີ້. ແມ່ນ. ລວມທັງແອມ ລວມທັງ ເອີຍ ປູເລີຍເນາະ ເຊັກເລີຍເນາະ. ສະເພາະແປ້ນແອມບໍ່ 100 ປາຍນີ້. ແມ່ນລະ. ເອົາແບບຊົງເກົ່າເລີຍເດ້. ແມ່ນໆໆ. ປະມານ 100 ປະມານ 100 110 120 ນີ້ແລ້ວ. 110 120. ແມ່ນ. ອັນນີ້ຄືໄລ່ເກີນແລ້ວເນາະ. ແມ່ນໆ ໄລ່ເກີນແລ້ວ. ຖ້າວ່າລູກຕັ້ງນີ້ຕົກຢູ່ໃນ 30 ປາຍ. 30 ປາຍໂຕ. ແມ່ນ. ບັນທຶກເຈັບ ຊິລອງໄລ່ ປະມານ 30 ຫຼື 40 ນີ້ແຫຼະ. ເອົາ ອັນນີ້ໄລ່ເກີນແລ້ວເນາະ. ເຈົ້າໆ. ໄລ່ເຜື່ອນະ. ຄັນເຮັດແປງມັນຊິຕັດຖິ້ມ ເຮັດຍັງນ້ອຍ ເສົາຄົບແລ້ວ. ແມ່ນໆໆ ເສົາຄົບແລ້ວ. ເອົາຕາມນີ້ ຊົງເກົ່າເລີຍ. ສ້ອມແຊມເຕີມຫັ້ນນະເນາະ. ສົມມຸດວ່າສ້ອມແຊມ ສົມມຸດນະ 30-40 ເສັ້ນໄມ້ 48 58 ນີ້ນະ ຄືຢູທູບເບີເພິ່ນມາໃຫ້ນີ້. ແປ້ນນີ້ 120 ບໍ່ເຈັບ. ແປ້ນແອມປະມານ 120. ແປ້ນແອມ 120. ແມ່ນ. ແລ້ວກໍເສັ້ນ ເສັ້ນນີ້ ເພິ່ນຊິຍົກຫຼັງຄາໃໝ່ບໍ່ ຫຼືແນວໃດ? ຫຼັງຄານີ້ຕົວໃໝ່ເລີຍ ຫຼັງຄາ ເພາະວ່າມັນບໍ່ໄດ້ເດ້ ສົມມຸດນະ. ສົມມຸດນີ້ສ້ອມແຊມເຕີມເນາະ ຢ້ານວ່າໄມ້ນີ້ເຮົາໄດ້ເຊັກບໍ່ທັນແນ່ນອນນະ ເຊັກກັນ ຈັກມັນຊິຢູ່ຈຸດເກົ່າຫຼືບໍ່ ໄມ້ ຫຼືມັນໂດກມັນເດກ ແຕ່ວ່າເຮົາເຊັກມັນບໍ່ໄດ້ຮ້ອຍຫັ້ນນະ. ປະມານເລີຍນີ້ ກໍປະມານເລີຍ ປະມານວ່າໄມ້ເສັ້ນນີ້ປະມານວ່າ 50 ຊະ 50 ໄມ້ເສັ້ນເນາະ. ເສັ້ນນີ້ເສັ້ນຫຍັງນີ້? ເສັ້ນນີ້ຖ້າວ່າໄມ້ຂາວນີ້ມັນຢູ່ໃນ 5 ຄູນ 10. ເສັ້ນ 5 ສີຍົວນີ້ມັນ ເອົາເສັ້ນອັນນີ້ກັບເສັ້ນອັນນີ້ນີ້ສ່ຳກັນເລີຍ. ເອີ ແມ່ນແລ້ວ ແມ່ນແລ້ວ ເບິ່ງລຸມເບິ່ງເທິງກໍເຮົາຊິສ້ອມແຊມເລີຍ ມັນຢູ່ໃນ 5 ຄູນ 10 ເລີຍນະ ໄມ້ຕົງນີ້ກໍ 5 ຄູນ 10. ແມ່ນໆໆ ໄມ້ຂາວກໍ 5 ຄູນ 10. ແມ່ນ. ແຕ່ໄມ້ຂໍ້ສອງກໍຍັງ 5 ຄູນ 10 ຖ້າວ່າສ່ຳ 50 ໂຕ. 50 ໂຕ. ເບິ່ງໄປຕາມໆ ໂດຍ. 50 ໂຕເນາະ. ແມ່ນ. ສ່ຳໄມ້ 5 ແມັດ 6 ແມັດນີ້ແຫຼະ. ແມ່ນ. ໄມ້ແປ້ນປູເດ້ ສົມມຸດນີ້ ແປ້ນປູນີ້ ເຮືອນເພິ່ນນີ້ເທົ່າໃດເນາະ ປະມານ 5 ແມັດເນາະ. 5 ແມັດ. 5 ແມັດນີ້ ແປ້ນປູນີ້ 5 5 25 ເອົາໄລ່ນະເບິ່ງ ມັນຢາກເສື່ອມນັ້ນ 5 5 25 ເນາະ ມັນຖືກ 25 ແຜ່ນເນາະ ມັນຖືກ 25 ແຜ່ນ ຖ້າສອງຊົ່ວມັນຖືກ 50 ແຜ່ນ. 50 ແຜ່ນ. ໂດຍ ໂດຍ ແມ່ນນະ. 50 ແຜ່ນ ແປ້ນປູ. ພໍດີສັງກະສີ ສົມມຸດຊົງເກົ່າ. ສັງກະສີນີ້ມັນບໍ່ໄດ້ຮ້ອຍເດ້ ຖ້າວ່າເຮົາບໍ່ໄດ້ທັນໄດ້ຕັດຫຼັງຄາ ຖ້າວ່າເຮົາຕັດຫຼັງຄາແລ້ວນີ້ ອາດຈະຜິດກໍຈະແຜ່ນດຽວເທົ່ານັ້ນແຫຼະ ມັນໄລ່ບໍ່ໄດ້. ເອົາເລີຍ. ແມ່ນ ປະມານເອົາເລີຍ ຄືສັງກະສີນີ້ ສົມມຸດເຊີລ່າຊະ ສົມມຸດ ສົມມຸດວ່າອັນນີ້ເນາະ ລູຊິງເນາະ. ເອີ ເອົາລູຊິງ ແມ່ນເຊີລ່າ ລູຊິງ. ຄັນເຊີລ່າມັນເປັນແປ້ນ ເອົາລູຊິງເນາະ. ລືມ ຖ້າວ່າລູຊິງນີ້ ລູຊິງນີ້ມັນຖືກແມັດ ເກືອບຈະເຂົ້າ 2 ແມັດແລ້ວ ກໍລືມມື້ນັ້ນໄດ໋ ແຕ່ວ່າ ໂຕນັ້ນມັນຂຶ້ນກັບເຮົາແທກ. ແມ່ນໆ ເຮົາແທກກ່ອນເດີ ເດີ ຢູທູບເດີ ໂຕນັ້ນເຮົາແທກກ່ອນ ເພາະເຮົາໄລ່ອາດມັນຈະບໍ່ຜິດພາດນະ. ຖ້າເຮົາບໍ່ທັນແທກລາຄານີ້ ເຮົາຕັດກ່ອນ ເຮົາຈຶ່ງແທກ ເຫັນບໍ່ ຄືມື້ນັ້ນເຮົາໄລ່ ບໍ່ໄລ່ແທກ ໄລ່ແຕ່ຢ່າງແຕ່ນີ້ໄປພຸ້ນເລີຍ ຕົວຢ່າງວ່າແຕ່ນີ້ໄປພຸ້ນ ສົມມຸດ 5 ແມັດ 5 ແມັດນີ້ ເຮົາໃສ່ເຊີລ່ານີ້ ເອີຍ ອາລູຊິງນີ້ເທົ່າໃດ ຈັກແຜ່ນ? ດຽວນີ້ນີ້ຂໍໂຈະກ່ອນ ບາງເທື່ອເພິ່ນຊິມັກວ່າຫຼັງຄາແນວນັ້ນແນວນີ້ ມັນອາດຈະຍາກໄດ໋ ຄັນແບບງ່າຍໆແນວນີ້ມັນກໍງ່າຍ ມັນກໍໄລ່ງ່າຍ. ກໍນັ້ນແຫຼະ ກໍຖາມຊ່າງຫັ້ນນະ ເພາະວ່າຊົງເດີມ ຊົງເດີມບໍ່ ເພິ່ນບອກວ່າ ສົມມຸດວ່າສ້ອມແຊມຫັ້ນນະ ຊົງເດີມນີ້ເລີຍ ເຮົາໃສ່ເຊີລ່າເທົ່າໃດ ໃສ່ ຊົງເດີມເນາະ ຊົງເດີມ ໃສ່ລູຊິງເທົ່າໃດ ໃສ່ເສັ້ນຫຍັງເທົ່າໃດ ນັ້ນລະຈຶ່ງຖາມ ຊົງເດີມ. ຊົງເດີມນີ້ມັນ ຖ້າວ່າເຮືອນນີ້ປະມານ 6 ແມັດນີ້ 6 ແມັດນີ້ 5 ຄູນ 6 ນີ້ ຕາມເບິ່ງເຮືອນ. ແມ່ນໆ 5 ຄູນ 6. ຕາມເບິ່ງ ນ້ອຍ ແຕ່ວ່າບໍ່ທັນໄດ້ເຂົ້ານີ້ ແບບວ່າເອົາລິງໄປບວດນີ້ ກະຕວງຊື່ໆເນາະ ແມ່ນບໍ່ ຢູທູບເບີເນາະ ແມ່ນແຕ່ວ່າ ບາດນີ້ 5 ຄູນ 6 ນີ້ 6 ນີ້ມັນຕ້ອງ ຫຼັງຄາມັນຕ້ອງເຈັດແລ້ວ ເຈັດປາຍແລ້ວ ແມ່ນແຕ່ວ່າ ແມ່ນ ເຈັດປາຍນີ້ ເຈັດປາຍນີ້ ຂ້າງໜຶ່ງນີ້ ບ້າ ລູຊິງນີ້ຈັກເທົ່າໃດ ມັນກວ້າງໄດ໋ ລູຊິງນີ້ໄດ໋ ປະມານແມັດ 20 ໄດ໋ ເບິ່ງລູຊິງ ເທົ່າໃດ ລູຊິງຫັ້ນບໍ່ ເປ້ ແມັດ 20 ເນາະ. ແມັດ 20. ແມັດ 20 ແຕ່ວ່າບັດຕັດໄປຍັງເຫຼືອ 90 ຫຼືແມັດໜຶ່ງ. ເອີ ແມ່ນໆໆ ແມ່ນ ມັນເຫຼື່ອມກັນຫັ້ນເດ້ ເອີ. ແມັດໜຶ່ງເນາະ. ແມັດໜຶ່ງ ຖືວ່າ 7 ແມັດແຫຼະ ມັນຖືກ 7 ແມັດນີ້ ມັນຖືກເຈັດແຜ່ນໄດ໋. ເຈັດແຜ່ນ 14 ແຜ່ນ. ເອີ 14 ແຜ່ນ. ເຈັດ ເບິ່ງນີ້ເຈັດ. ເອົາໄລ່ 36 ຊະ. 16 ແຜ່ນ. 16 ແຜ່ນເດີ. 16 ແຜ່ນ ໂອເຄ ປະມານນັ້ນ. ເຈົ້າ ເຈົ້າ ເຈົ້າ. ຂອບຄຸນ ຂອບໃຈຫຼາຍໆ. ຂອບໃຈ. ເອົາ ບໍ່ແມ່ນ ຢູ່ດີມີແຮງ. ເອົາ ຊິເອົາໃໝ່. ເອີ ເອົາໃໝ່. ໂດຍ ຂອບໃຈຫຼາຍໆເດີພໍ່ເດີ. ເອີ ເອົາ ເອົາໄລ່ເຜື່ອເນາະ. ໂດຍ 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 ຂອບໃຈຫຼາຍໆທີ່ໃຫ້ຂໍ້ມູນເດີ. ປະມານນັ້ນພີ່ນ້ອງເອີຍ ສຳລັບເຮືອນນ້ອງເພິ່ນເນາະ ຕາມທີ່ຊ່າງເພິ່ນໄລ່ຄ່າວໆ ເບິ່ງມາໄລ່ເບິ່ງ ເບົາເຈັບເປັນເງິນເທົ່າໃດ ຄິດວ່າປະມານ ຖ້າສ້ອມແຊມນະ. ນັ້ນແຫຼະ ມາ ເທົ່າໃດນະ ມີຫຍັງແດ່ເມື່ອກີ້ນະ? ແປ້ນ ແປ້ນ ໄມ້ເສັ້ນ. ບ່າວຕູນນີ້ລວຍເດ້ ເຫັນໄດ້ບ່າວຕູນເຮັດເຮືອນໃໝ່. ລວຍ ບ່າວຕູນບໍ່? ບໍ່ແມ່ນ ບໍ່ແມ່ນບ່າວຕູນ. ແປ້ນປູຫຼັງຄາ. ແປ້ນປູນີ້ເພິ່ນວ່າເທົ່າໃດເມື່ອກີ້ນີ້? 120. 120 ນີ້ແປ້ນແອ້ມ ແປ້ນແອ້ມ ແປ້ນແອ້ມ ເອົາ 120 ຄູນ 80 ສົມມຸດເນາະ 120 ຄູນ 80 ຢຸດກ່ອນກໍໄດ້ ດຽວໄລ່ກ່ອນ. ໂອເຄ ພີ່ນ້ອງເບິ່ງ ລອງໄລ່ມັນຖືກເທົ່າໃດ? 22,540,000. 22,500,000 ກັບ 40,000 ຊິວ່າ 2 ລ້ານເທົ່າໃດ? ຊິວ່າສ້ອມແຊມກໍບໍ່ແມ່ນ ສ່ຳເຮືອນຫຼັງໃໝ່ເລີຍພີ່ນ້ອງເອີຍ. ເພາະວ່າມັນຊຸດແຮງອີ່ຫຼີເລີຍ. ແມ່ນ 22 ລ້ານເລີຍ. 1,073 ຫຼຽນ. 1,073 ຫຼຽນ. ບໍ່ໄລ່ກັບ ຍັງບໍ່ທັນມີເຮືອນວົງກອກວົງກົບເດ້ນີ້ ສະເພາະແຕ່ໄມ້ ວົງກົບບານຍັງບໍ່ທັນມີ. ຄ່າວໆເລີຍ ເຮືອນອັນນີ້ ບໍ່ໄລ່ຄ່າສ້າງ ສົມມຸດວ່າບໍ່ມີຄ່າສ້າງເນາະ ປະມານ 30 ລ້ານ ຄ່າວໆເລີຍ ປະມານ 30 ລ້ານ. ເຮືອນຂະໜາດສ່ຳນ້ອງໃໝ່ນີ້ແຫຼະ ນ້ອງສຸລັດນີ້ແຫຼະ ກໍຊົງເກົ່າເລີຍ ເຮັດຊົງເກົ່າເລີຍ ປັບ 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 ຊົງເກົ່າເລີຍ ເຮັດຊົງເກົ່າເລີຍ. 1,500 ໜ້າຈະໂອເຄ ປະມານ 1,500 1,500 ຫຼືວ່າຖ້າເງິນບາດກໍ 50,000 50,000 50,000 ປະມານນັ້ນພີ່ນ້ອງ. ໄປ ລໍຖ້າທາງບ່າວນົງກ່ອນພີ່ນ້ອງເອີຍ ຈັກນາທີ ຊິຍືດຊິຍາວແຫຼະ ນັ້ນ ແຕ່ລົງຍາກຄລິບ ມັນບໍ່ມີສັນຍານເດ້. ກໍຄືຢູ່ບ້ານເຮົາເນາະ. ໂອເຄ ພີ່ນ້ອງເອີຍ ກໍປະມານນັ້ນພີ່ນ້ອງ. ຖ້າຜູ້ໃດທີ່ແບບວ່າຢາກຈະ ເອີ້ນວ່າມີຈິດໃຈເມດຕາ ຢາກຈະຊ່ອຍເຫຼືອທາງນ້ອງ ຄອບຄົວນ້ອງສຸລັດ ກໍສາມາດຕິດຕໍ່ຫາທາງທີມງານ ບໍ່ວ່າແຕ່ໃຜກໍໄດ້ ສາມາດຕິດຕໍ່ຫາ ຫຼື ສາມາດໃຫ້ຄຳແນະນຳ ບອກທີມງານໄປອັບເດດແນວໃດກໍໄດ້. ຢາກຮູ້ກ່ຽວກັບຫຍັງ ກ່ຽວກັບນ້ອງສຸລັດ ກໍບອກທີມງານໄປອັບເດດ ຫຼືທີມງານສາວໜູນາ ສາວນິດ ບ່າວມິກທີ່ຢູ່ໃກ້ ບ່າວຊາຍທີ່ຢູ່ໃກ້ ຢູ່ກັບບ້ານນີ້ ສາມາດໄປອັບເດດທຸກເຊົ້າທຸກເມື່ອ ຫຼືຢາກຈະຕິດຕໍ່ຫາທາງທີມງານຢູ່ພຸ້ນແຫຼະ ຫ້ວຍດຳ ບ່າວນົງ ບ່າວເຈັບ ບ່າວຕູນ ກໍໄດ້ຄືກັນ ກໍລ້ວນແຕ່ເປັນການຊ່ວຍເຫຼືອຄືກັນພີ່ນ້ອງເນາະ. ກໍມີແຕ່ວ່າຝາກແດ່ເດີພີ່ນ້ອງເອີຍ ຝາກ ໃຜຢາກຈະຊ່ອຍຜູ້ລະເລັກຜູ້ລະນ້ອຍ 10 20 ພັນກີບເນາະ ກໍຝາກນ້ອງສຸລັດເພິ່ນ ກໍປະມານນັ້ນພີ່ນ້ອງ. ສຳລັບນ້ອງ ເຮືອນນ້ອງເພິ່ນ ແລ້ວກໍສຳລັບເຮືອນນ້ອງໃໝ່ນ້ອງນ້ອຍ ກໍແມ່ນຕາມທີ່ບ່າວຕູນໄດ້ເວົ້າໃນຄລິບຫັ້ນ ສິ່ງທີ່ຍັງເຫຼືອກໍຍັງ ທີ່ຍັງບໍ່ທັນມີກໍບານປະຕູກັບໄມ້ເຊີລາ ບໍ່ທັນມີ ບໍ່ທັນພໍວ່າຊັ້ນຊະ. ໂອເຄພີ່ນ້ອງ ພໍ້ກັນໃໝ່ ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີເດີພີ່ນ້ອງ ໄປ.